ຕອນນີ້ຖືວ່າເປັນປະເດັນຮ້ອນແຮງເລີຍພີ່ນ້ອງເອີຍ ຢູ່ໃນໂລກໂຊຊຽວ. ບ່າວໄຊຊິເອົາມາເວົ້າສູ່ FC ເຮົາຟັງເນາະພີ່ນ້ອງເນາະ ວ່າທັງສີ່ຄົນທີ່ວ່າອອກມາຈາກຖ້ຳນະພີ່ນ້ອງ ທີ່ວ່າເພິ່ນອອກມາຈາກຖ້ຳທີຫຼັງເນາະ ເພາະວ່າຕອນທີແລກທ້າວມືດອອກມາກ່ອນ ທ້າວມືດທີ່ວ່າເຂົາໄປຊ່ວຍຊີວິດເນາະ ທີ່ວ່າທາງກູ້ໄພເພິ່ນຫັ້ນພາອອກມາກ່ອນ ແລ້ວກະທັງສີ່ຄົນທີ່ວ່າອອກມາຕາມຫຼັງ ອອກມາຕາມຫຼັງຂອງທ້າວມືດ ເພິ່ນວ່າເອົາຄຳອອກມານຳເນາະ ເອົາຖົງທອງຄຳອອກມານຳ. ບ່າວໄຊຊິຂຶ້ນພາບເນາະ ຕອນທີ່ວ່າເພິ່ນເອົາຖົງທອງຄຳອອກມາ ຕອນນັ້ນຄົນເຂົາກໍສວນລະບຸນ ຕອນນັ້ນເຂົາກໍຍັງບໍ່ໄດ້ເອະໃຈດອກວ່າເພິ່ນຖືຖົງອີ່ຫຍັງອອກມາແດ່. ບ່າວໄຊຄືວ່າຖົງເປື້ອນໆແບບນັ້ນເນາະ ຖ້າວ່າເປັນຂອງກິນຂອງຢາກ ຫຼືວ່າວັດຖຸ ສິ່ງຂອງທີ່ຖືເຂົ້າໄປ ເພິ່ນຄືຊິບໍ່ພັນອຸ້ມລຸມອອກມາແບບນັ້ນດອກ ບ່າວໄຊຄິດວ່ານະ. ຖ້າວ່າເປັນຈົກເປັນສຽມເນາະ ເພິ່ນຄືຊິບໍ່ເອົາມານຳດອກວ່າຊັ້ນຊະ. ຖ້າວ່າເປັນເຂົ້າກໍຂອງກິນຂອງຢາກຄືຊິເບິດຕັ້ງແຕ່ມື້ທີໜຶ່ງທີສອງແລ້ວແຫຼະ. ແຕ່ວ່າໃນຖົງນ້ອຍໆທີ່ວ່າບ່າວໄຊເອົາພາບຂຶ້ນໃຫ້ເບິ່ງ ພີ່ນ້ອງເບິ່ງນຳກັນເດີ ແລ້ວຄ່ອຍຕິດຕາມໄປນຳກັນວ່າມັນຊິເປັນຈັ່ງໃດເນາະຕອນຕໍ່ໄປ. ບ່າວໄຊຄິດວ່າມັນໜ້າຊິແມ່ນຂອງມີຄ່າເນາະພີ່ນ້ອງເນາະ ເພິ່ນຈຶ່ງຖືອອກມານຳ. ຕອນນັ້ນທີ່ວ່າເຂົາດີໃຈ ເຂົາກອດ ໂຫ່ເຂົ້າໄປກອດເພິ່ນນັ້ນນະ ເຂົາດີໃຈວ່າທັງສີ່ຄົນອອກມາປອດໄພແລ້ວ ເຂົາກໍບໍ່ເອະໃຈ ເຂົາກໍບໍ່ໄດ້ຄິດວ່າຖົງນັ້ນແມ່ນຖົງອີ່ຫຍັງ. ບັດນີ້ມີຊາຍໜຸ່ມຜູ້ໜຶ່ງເນາະ ທີ່ວ່າຫຼັງຈາກທີ່ວ່າ ອັນຜູ້ທີ່ວ່າເພິ່ນອອກມາຈາກຖ້ຳແລ້ວ ເພິ່ນປົງໄວ້ ກໍມີຊາຍໜຸ່ມຄົນໜຶ່ງທີ່ວ່າຖືຍ່າງອອກໄປເນາະພີ່ນ້ອງເນາະ. ນີ້ຄືບ່າວໄຊຂຶ້ນຮູບໃຫ້ເບິ່ງ ເພາະວ່າທ້າວມືດນີ້ແຫຼະອອກມາເວົ້າເນາະ ອອກມາເວົ້າວ່າບໍ່ໄດ້ຄຳນຳໝູວ່າຊັ້ນຊະ ວ່າທັງສີ່ຄົນນີ້ເອົາຄຳໄປໄວ້. ເປັນຫຍັງກໍທີ່ວ່າທ້າວມືດອອກມາ ເພິ່ນບໍ່ເອົາຄຳອອກມານຳ ກໍຍ້ອນສາເຫດວ່າ ເພາະວ່າຕາມຄິດວ່າຊັ້ນຊະ ຖ້າວ່າທັງທີມງານເພິ່ນຖືຄຳໄວ້ຢູ່ ຖ້າວ່າຍັງເອົາຄຳໄວ້ນີ້ນະ ຍັງຖືຄຳໄວ້ໃນມືເຈົ້າຂອງນີ້ ແມ່ນເຈົ້າທີ່ເຈົ້າທາງ ຫຼືວ່າຜີທີ່ວ່າເຈົ້າຖ້ຳເຝົ້າຢູ່ຫັ້ນນີ້ ເຂົາຊິບໍ່ໃຫ້ອອກມາ. ເຂົາບໍ່ໃຫ້ອອກມາ ຫຼັງຈາກທີ່ວ່າເຂົາບໍ່ໃຫ້ອອກມາແບບນັ້ນແລ້ວນີ້ ເພິ່ນກໍເລີຍພາກັນເອົາຄຳໄປຝັງໄວ້ກ່ອນ ໄປຝັງໄວ້ ເພາະວ່າເພິ່ນໄດ້ຄຳຫຼາຍວ່າຊັ້ນຊະ. ຕາມຂ່າວນີ້ເພິ່ນໄດ້ຄຳຫຼາຍ ເອົາໃສ່ໃນຖົງໄວ້ ເອົາໄປຝັງໄວ້. ບັດນີ້ ຫຼັງຈາກທີ່ກູ້ໄພໄປພໍ້ ເພິ່ນກໍຄິດວ່າ ໂອ້ ລອດຊີວິດແລ້ວແຫຼະ ໃຫ້ທ້າວມືດອອກມາກ່ອນ. ຕອນທີ່ວ່າທ້າວມືດອອກມາ ບໍ່ໄດ້ເອົາຫຍັງອອກມານຳຈັກຢ່າງ ອອກມາແຕ່ໂຕ ອອກມາແຕ່ໂຕ. ບັດນີ້ຄຳກໍຝັງໄວ້ ຫຼັງຈາກນັ້ນແລ້ວ ມື້ຕໍ່ມາບັດນີ້ ເຂົາກໍສູບນ້ຳ ນ້ຳມັນກໍບົກ ນ້ຳມັນກໍບົກແຫ້ງ ທັງສີ່ຄົນກໍຍ່າງອອກມາ ຍ່າງອອກມາເລີຍ ຍ່າງອອກມາໄດ້ສະບາຍເນາະ. ກໍຊິມີຂີ້ຕົມຂີ້ຫຍັງແດ່ ໂສ້ງເສື້ອກໍເປື້ອນແມ່ນບໍ່ລະພີ່ນ້ອງ. ບັດນີ້ສີ່ຄົນນັ້ນຖືຄຳອອກມານຳວ່າຊັ້ນຊະ ຄຳທີ່ວ່າຝັງໄວ້ໄປຂຸດເອົາມາ ຂຸດເອົາມາ ແຕ່ວ່າຢູ່ໃນຖ້ຳ ແຕ່ທີແລກເພິ່ນວ່າໄປຫາໂຕເຈ້ຍໄດ໋ພີ່ນ້ອງ ແຕ່ວ່າຕອນນີ້ນີ້ວ່າໄປຫາຄຳແລ້ວບັດນີ້. ມີເລື່ອງປາກສຽງກັນຂຶ້ນມາວ່າ ບໍ່ໄດ້ແບ່ງ ບໍ່ໄດ້ຄຳນຳກັນວ່າຊະ ກ້ອນທໍ່ກຳປັ້ນວ່າຊັ້ນ. ຕາມທີ່ວ່າບ່າວໄຊເວົ້າເນາະ ນີ້ຄືລັກສະນະແບບວ່າ ຜີຊິເລີ່ມຂາຍໜ້າແລ້ວບັດນີ້ ຂາຍໜ້າພວກເພິ່ນແລ້ວ. ແຕ່ທີແລກຂີ້ຕົວະເຂົາວ່າໄປຫາເຈ້ຍນະ ແຕ່ວ່າມັນບໍ່ແມ່ນຄວາມຈິງ ຖ້ຳເຈ້ຍມັນບໍ່ເປັນແບບນັ້ນດອກ ແມ່ນບໍ່ລະພີ່ນ້ອງ. ບ່າວໄຊໄດ້ຍິນກໍເລີຍເອົາມາເວົ້າສູ່ຟັງ. ບັດນີ້ປະເດັນນີ້ກໍຄືທ້າວມືດນີ້ ແມ່ຂອງທ້າວມືດໂທໄປຖາມເລື່ອງທອງຄຳວ່າຊັ້ນຊະ ທອງຄຳນຳທັງສີ່ຄົນນະ ທັງສີ່ຄົນກໍບໍ່ຮູ້ວ່າເຂົາເວົ້າຈັ່ງໃດນະ. ແຕ່ວ່າສຳລັບບ່າວໄຊຄືວ່າຄືຊິບໍ່ຮູ້ບໍ່ເຫັນ ຄືຊິບໍ່ໄດ້ເອົາອອກມານຳວ່າຊັ້ນຊະ ຄືຊິວ່າຈັ່ງຊັ້ນ. ແຕ່ວ່າທ້າວມືດໝັ້ນໃຈ ຄວາມໝາຍວ່ານະ ໝັ້ນໃຈວ່າທັງສີ່ຄົນນີ້ເອົາຄຳອອກມານຳຫັ້ນນະ. ແຕ່ວ່າຮູບພາບທີ່ເຮົາເຫັນມັນກໍແປກເນາະພີ່ນ້ອງເນາະ ຖົງທີ່ວ່າເພິ່ນຖືອອກມາຕອນທີແລກ ມັນເປັນຖົງ ເປັນແບບຖົງກະສອບນະ ທີ່ວ່າມັນເປື້ອນໂດຍຕົມໂຄນຫັ້ນນະ ແຕ່ເພິ່ນກໍຍັງບໍ່ຖິ້ມ ຍັງບໍ່ປະບໍ່ວາງຫັ້ນນະ. ສະແດງວ່າຖົງນັ້ນມັນມີຂອງມີຄ່າ ຈັ່ງໃດກໍບໍ່ແມ່ນໂຕເຈ້ຍແທ້ໆ ຄັນແມ່ນໂຕເຈ້ຍນີ້ເນົ່າແລ້ວປານນີ້. ແຕ່ວ່າບ່າວໄຊຄືວ່າມັນແມ່ນທອງຄຳຄືດັ່ງທີ່ເຂົາວ່າອີ່ຫຼີເນາະ ເພາະວ່າທ້າວມືດກໍເວົ້າວ່າເປັນທອງຄຳໄດ໋ ຕອນນີ້ນີ້ເປັນທອງຄຳ ເພາະວ່າຄຳໜ້າຊິແມ່ນ ຖ້ຳນັ້ນຊິມີສົມບັດຫຼາຍວ່າຊັ້ນຊະ ສົມບັດເຂົາຊິເອົາໄວ້ເປັນ ໜ້າຊິແມ່ນເປັນຊັບສົມບັດຂອງມີຄ່າທີ່ວ່າມັນເປັນແທ່ງເປັນກ້ອນບໍ່ ຫຼືວ່າຈັ່ງໃດ ບ່າວໄຊກໍບໍ່ຈັກເນາະ. ແຕ່ວ່າເພິ່ນວ່າຄຳຕາມເວົ້າມານະວ່າທໍ່ກຳປັ້ນ ເພິ່ນວ່າຊັ້ນ. ໂອ້ ທໍ່ກຳປັ້ນມັນກໍລາຄາບໍ່ໄດ້ແມ່ນນ້ອຍໆເນາະພີ່ນ້ອງເນາະ. ເຮົາມາຕິດຕາມຂ່າວນີ້ໄປນຳກັນ ແລ້ວກໍມັນກໍໂຍງໃຍໄປເຖິງທັງສອງຄົນທີ່ວ່າຕິດຢູ່ໃນຖ້ຳນັ້ນ ຍ້ອນວ່າສອງຄົນນີ້ເພິ່ນເອົາຖົງຄຳມາສອງຖົງ ບັດນີ້ ເອົາຖົງຄຳອອກມາສອງຖົງ ບັດນີ້ ອັນນັ້ນ ຜີເຈົ້າທີ່ທີ່ວ່າເຝົ້າຢູ່ຫັ້ນ ເຈົ້າຖ້ຳເຝົ້າຢູ່ຫັ້ນ ເຂົາກໍເລີຍບໍ່ປ່ອຍສອງຄົນນັ້ນ ເພາະວ່າຈັ່ງໃດ ທັງຫ້າຄົນເພິ່ນອອກມາໄດ້ແລ້ວ ເພິ່ນກໍເລີຍເອົາຄຳມາເລີຍ. ມັນກໍໂຍງໃຍໄປຕາມຄວາມເຊື່ອວ່າຊັ້ນຊະ ໂຍງໃຍໄປຫາສອງຄົນວ່າເປັນນຳພວກນີ້ເອົາຄຳອອກມາ ຈຶ່ງຫາ ຈຶ່ງຫາສອງຄົນນັ້ນບໍ່ພໍ້ ບໍ່ເຫັນຈັກເທື່ອວ່າຊັ້ນຊະ. ຮອນໆຊິເຫັນກໍບໍ່ເຫັນ. ອັນນີ້ຄືມັນເປັນເລື່ອງເປັນປະເດັນກັນມາຕອນນີ້ພີ່ນ້ອງ. ອັນນີ້ຖືວ່າວັນທີ 11 ໃນຕອນນີ້ ບ່າວໄຊຕິດຕາມມາເນາະ ມັນມີເລື່ອງມາແລ້ວເນາະພີ່ນ້ອງ. ເລີ່ມຜີຊິຂາຍໜ້າເພິ່ນແລ້ວບັດນີ້. ວ່າຈັ່ງໃດເດ້ ຕອນທີແລກກໍວ່າໄປຫາເຈ້ຍແມ່ນບໍ່ລະ? ບັດສຸດທ້າຍແລ້ວອອກມາແລ້ວວ່າບໍ່ໄດ້ຄຳນຳກັນ ບັດນີ້ຊິເລີ່ມຜິດຖຽງກັນໄດ໋ບັດນີ້. ນີ້ແຫຼະພີ່ນ້ອງເອີຍ ສິ່ງທີ່ວ່າມັນເປັນຊັບສົມບັດອັນມີຄ່າຂອງເຂົາ ມັນມີຂອງເຝົ້າ ມັນບໍ່ແມ່ນຂອງຂອງເຮົາ ເອົາມາແລ້ວມັນກໍເດືອດຮ້ອນ. ບໍ່ເດືອດຮ້ອນແນວໜຶ່ງ ກໍເດືອດຮ້ອນແນວໜຶ່ງ ແມ່ນບໍ່ລະພີ່ນ້ອງ? ອັນນີ້ມັນເດືອດຮ້ອນໄປຫຼາຍໆນະບັດນີ້. ສັງຄົມທີ່ວ່າເຂົາເຫັນເຂົາເບິ່ງ ມັນກໍເບິ່ງບໍ່ດີບໍ່ງາມຫັ້ນນະ ວ່າເຮົາບໍ່ສັດບໍ່ຊື່ຕັ້ງແຕ່ທີແລກແລ້ວ. ແຕ່ວ່າທາງທີມກູ້ໄພເນາະ ເພິ່ນກໍບໍ່ສົນໃຈອີ່ຫຍັງນະ ຂໍວ່າແຕ່ຊ່ອຍຊີວິດໄດ້ ຄືທີມກູ້ໄພທາງຝັ່ງໄທທີ່ວ່າເພິ່ນມາຊ່ອຍ ເພິ່ນກໍບໍ່ໄດ້ຫວັງອີ່ຫຍັງ ກໍຫວັງຕັ້ງແຕ່ວ່າໃຫ້ຊີວິດທຸກໆຄົນນັ້ນລອດປອດໄພ ເພິ່ນກໍດີໃຈ ບໍ່ຫວັງຊັບສົມບັດຫຼາຍໆວ່າຊັ້ນຊະ. ທີນີ້ບັດນີ້ ຕອນທີ່ວ່າທີມກູ້ໄພຊ່ອຍມາແລ້ວ ເຂົາກໍເຂົ້າໄປກອດ ເຂົາກໍດີໃຈນະ ເຂົາບໍ່ໄດ້ເອະໃຈດອກ ເຂົາບໍ່ໄດ້ຖາມດອກວ່າຖົງນັ້ນຖົງນີ້ຖົງຫຍັງບໍ່ຈັກ ມີແຕ່ວ່າເຂົາດີໃຈແຮງວ່າຊັ້ນຊະ. ເຂົາດີໃຈແຮງ ເພາະວ່າທັງຫ້າຄົນອອກມາດ້ວຍຄວາມປອດໄພ ທັງສີ່ຄົນອອກມາດ້ວຍຄວາມປອດໄພແລ້ວຫັ້ນນະ. ທີນີ້ບັດນີ້ມັນເປັນປະເດັນກັນຈັ່ງຊີ້ແລ້ວ ກໍຖືວ່າຍາກຊິຈົບວ່າຊັ້ນຊະ. ມັນກໍໂຍງໃຍໄປເຖິງທັງສອງຄົນທີ່ວ່າຕິດຢູ່ໃນຖ້ຳນັ້ນວ່າ ທັງຫ້າຄົນນີ້ເອົາຊັບສົມບັດເຂົາມາ. ບາງເທື່ອກໍຊິວ່າຕາມບ່າວໄຊຄິດໄປ ຄັນວ່າແມ່ນອີ່ຫຼີເນາະ ອັນນີ້ຕາມຄວາມເຊື່ອເລີຍ ບ່າວໄຊເວົ້າໄປຊື່ໆ ຖ້າທັງຫ້າຄົນນີ້ບໍ່ເອົາຊັບສົມບັດໄປຄືນນີ້ ມັນຊິມີອັນເປັນໄປວ່າຊັ້ນຊະ. ມັນຊິມີອັນເປັນໄປທັງຄອບຄົວ ແລ້ວກໍຫຼາຍໆຢ່າງທີ່ວ່າມັນຊິເກີດຂຶ້ນ. ຕອນນີ້ເລີ່ມສັບສົນວຸ່ນວາຍກັນແລ້ວ ວ່າແມ່ທ້າວເມີນນີ້ໂທວິດີໂອວ່າຊັ້ນຊະ ໂທຄໍໄປຫາທີມງານທັງສີ່ຄົນທີ່ວ່າອອກມາຈາກຖ້ຳຫັ້ນ ວ່າຢາກໄດ້ຄຳນຳຫັ້ນແຫຼະວ່າຊັ້ນຊະ ເພາະວ່າໄປຫານຳກັນ. ບັດທ້າວເມີນອອກມາ ອອກມາໂຕເປົ່າ ອອກມາຊື່ໆ ອອກມາໂຕເປົ່າ. ບັດນີ້ທັງສີ່ຄົນບັດຖືເອົາຖົງຄຳອອກມາສອງຖົງຫັ້ນນະ ຖືອອກມາສອງຖົງ. ບັດນີ້ທ້າວເມີນບໍ່ໄດ້ ມັນກໍມີບັນຫາກັນ. ບັດນີ້ບັນຫາມັນກໍເກີດຂຶ້ນມາຈາກໂລກໂຊຊຽວ ເຂົາກໍເຜີຍແຜ່ໄປວ່າຊັ້ນຊະ. ເຂົາກໍເວົ້າສຽດສີຫຼາຍສິ່ງຫຼາຍຢ່າງຫັ້ນແຫຼະ ວ່າທີແລກກໍໄປຫາໂຕເຈ້ຍ ວ່າສຳພາດໄປຫາໂຕເຈ້ຍ ແຕ່ວ່າສູ້ພະລັງໂຊຊຽວບໍ່ໄດ້ເນາະ ເພິ່ນກໍອອກມາຍອມຮັບວ່າໄປຫາຄຳ. ບັດນີ້ຫຼັງຈາກໄປຫາຄຳແລ້ວກໍຍັງບໍ່ພໍເນາະ ຍອມຮັບວ່າໄປຫາຄຳແລ້ວ ບັດຊ້ຳບໍ່ນຳວ່າເອົາຄຳອອກມານຳ. ບັດນີ້ມັນກໍເປັນເລື່ອງກັນ. ບັດນີ້ເອົາຄຳອອກມານຳ ເອົາຄຳທີ່ວ່າໄປຫາຢູ່ໃນຖ້ຳວ່າຊັ້ນຊະ ໄລ່ຢູ່ໃນຖ້ຳວ່າເປັນພົກພຸ້ນ ໂທ້ ວ່າຄຳກ້ອນທໍ່ກຳປັ້ນພີ່ນ້ອງ ຕາມທີ່ວ່າບ່າວໄຊໄດ້ຍິນມາຫັ້ນນະ. ຄັນຄຳກ້ອນທໍ່ກຳປັ້ນຈັ່ງຊັ້ນນີ້ ໂອ້ຍ ມັນກໍຊິມີຄ່າມະຫາສານຫຼາຍເຕີບ. ແຕ່ວ່າເລື່ອງທີ່ວ່າມັນຊິມີບັນຫາຄື ມັນຊິມີເຫດເພດໄພບໍ່ດີເກີດຂຶ້ນແນ່ນອນ ສຳລັບບ່າວໄຊຄິດເນາະ. ສິ່ງลี้ລັບ ສິ່ງທີ່ວ່າຕາແນມບໍ່ເຫັນ ຖ້າມັນບໍ່ແມ່ນຊັບສົມບັດຂອງເຈົ້າ ຕໍ່ໃຫ້ເຈົ້າໄປເອົາມາໄດ້ນະ ແນ່ນອນວ່າເພິ່ນຕ້ອງມານຳວ່າຊັ້ນຊະ. ກໍນີ້ແຫຼະຄືເລື່ອງຄວາມວຸ່ນໆ ມັນກຳລັງຊິສະຫງົບ ແຕ່ວ່າມັນກໍເລີ່ມວຸ່ນວາຍຂຶ້ນມາອີກແລ້ວ. ວຸ່ນວາຍຂຶ້ນມາຈັ່ງໃດ ກໍຄືມັນເປັນເລື່ອງເປັນລາວກັນນີ້ແຫຼະ ເພາະວ່າຊັບສິນສົມບັດມັນມີຄ່າ ແລ້ວກໍເຮັດໃຫ້ຄົນເຮົາ ຄືວ່າແຫຼະເນາະ ຈິດໃຈປ່ຽນໄປແມ່ນບໍ່ລະ? ມັນບໍ່ໄດ້ນຳໝູ່ ມັນກໍຊິມາແຊ ມາເວົ້າກັນຫັ້ນນະ ມາເຮັດໃຫ້ອີກຝ່າຍເປີດເຜີຍຄວາມຈິງນະວ່າ ເອົາຄຳອອກມາ ແຕ່ວ່າບໍ່ແບ່ງກັນກັບຂ້ອຍ ຄັນຈະແບ່ງກັບຂ້ອຍກໍຄືຊິມິດໄປ ສົມມຸດວ່າ ຕາມທີ່ວ່າບ່າວໄຊຄິດ ແຕ່ວ່າອັນນີ້ມັນບໍ່ແບ່ງກັນວ່າຊັ້ນຊະ ຕ່າງຄົນຕ່າງໂລບມາກວ່າຊັ້ນຊະ ກໍເລີຍເຮັດໃຫ້ເຫດມັນເກີດຂຶ້ນແບບນີ້. ທຸກຄົນກໍຮູ້ບັດນີ້ ທຸກຄົນກໍຮູ້ຈັກເບິດ ບ່າວໄຊກໍຮູ້ຈັກ FC ທີ່ວ່າຟັງບ່າວໄຊຢູ່ນີ້ກໍຮູ້ຈັກແລ້ວວ່າເພິ່ນໄປຫາຄຳ ແລ້ວກໍເອົາຄຳອອກມາ ເອົາຊັບສົມບັດອອກມາອີກວ່າຊັ້ນຊະ. ບາງເທື່ອອາດຊິມີໂທດກໍໄດ້ ເພາະມັນເປັນຊັບສົມບັດຂອງແຜ່ນດິນ ຂອງປະເທດຊາດ. ອີກຢ່າງມັນກໍມີເຈົ້າເຝົ້າ ເຈົ້າທີ່ເຈົ້າທາງທີ່ວ່າເຂົາເຝົ້າຢູ່ຫັ້ນ. ບ່າວໄຊເຊື່ອວ່າມັນໂຍງໃຍໄປເຖິງທັງສອງຊີວິດບັດນີ້ ທັງສອງຊີວິດທີ່ເອົາອອກມາບໍ່ໄດ້ ເຂົາກໍເວົ້າໄປແລ້ວບັດນີ້ ຕາມຄວາມເຊື່ອ. ແລ້ວກໍເພາະວ່າພວກເພິ່ນເອົາອອກມາອີ່ຫຼີ ເອົາອອກມາແບບໃສ່ຖົງຖືອອກມາໂລດນະ ອອກມາແລ້ວກໍດີໃຈໄປກອດກັນ ໄດ້ມີຜູ້ໜຶ່ງເອົາໄປຫັ້ນນະວ່າຊັ້ນຊະ ເອົາຖົງຕົວນັ້ນໄປ. ແຕ່ກູ້ໄພເຂົາກໍບໍ່ສົນໃຈດອກ ເຂົາກໍຊ່ອຍຊີວິດເພິ່ນຢ່າງດຽວ ເຂົາກໍດີໃຈແຮງເນາະ ເອົາເພິ່ນມາຮັກສາກາຍ ມາຮັກສາສຸຂະພາບ ໃຫ້ແພດໝໍເຂົາສົ່ງນ້ຳໃຫ້ ເອົາຜ້າມາຕຸ້ມໃຫ້ວ່າຊັ້ນຊະ. ແຕ່ວ່າທອງຄຳຕົວນັ້ນຫັ້ນ ເຂົາບໍ່ສົນໃຈຢູ່ແລ້ວ ແຕ່ວ່າທີມງານເພິ່ນຫັ້ນເອົາມາແລ້ວ ບັດນີ້ຄົ້ນຫາຈັ່ງໃດມັນກໍຫາບໍ່ເຫັນຫັ້ນນະ ມັນກໍຄືວ່າມັນແປກໆຫັ້ນນະພີ່ນ້ອງ. ນ້ຳບໍ່ເຄີຍຂຶ້ນກໍຂຶ້ນໄວ ຖ້ວມຢ່າງສັບພັນ ໂດຍທີ່ວ່າຝົນນັ້ນບໍ່ຕົກ ຝົນນັ້ນບໍ່ຕົກ ແຕ່ວ່ານ້ຳມັນຖ້ວມ ນ້ຳມັນຂຶ້ນຖ້ວມປາກຖ້ຳ ແລ້ວກໍຊ່ອງທີ່ວ່າເຄີຍຜ່ານໄປໄດ້ຫັ້ນນະ ກັບຜ່ານບໍ່ໄດ້ວ່າຊັ້ນຊະ. ຫີນແຕກຮ້າວ ດິນຖະຫຼົ່ມຫັ້ນຕິ. ເພາະວ່າບ່າວໄຊຄິດວ່າມັນຊິເປັນແບບນີ້ເນາະ, ມັນຊິເປັນແບບວ່າເພິ່ນເອົາຊັບສົມບັດເຂົາມາແລ້ວ ບັດນີ້ເພິ່ນອອກມາວິດແລ້ວວ່າຊັ້ນຊະ, ແຕ່ວ່າສອງຄົນເຂົາຍັງກັກໄວ້ວ່າຊັ້ນຊະ, ເພາະວ່າສົມບັດທີ່ເພິ່ນເອົາມາເປັນຂອງຂອງເຂົາ ມັນບໍ່ແມ່ນຂອງຂອງເພິ່ນ. ສະນັ້ນຄອຍຕິດຕາມໄປນຳກັນວ່າເລື່ອງລາວນີ້ມັນຊິເກີດຂຶ້ນແບບໃດອີກພີ່ນ້ອງ. ບ່າວໄຊເຊື່ອວ່າມັນບໍ່ຈົບຢ່າງງ່າຍໆແນ່ນອນ ເລື່ອງທີ່ວ່າທັງຄົນທີ່ອອກມາຈາກຖ້ຳ ແລ້ວຄົນທີ່ວ່າຕິດຢູ່ໃນຖ້ຳເນາະພີ່ນ້ອງເນາະ, ມັນຍ່ອມມີເລື່ອງລາວຕົ້ນປາຍສາເຫດແມ່ນບໍ່ລະ? ມັນຈຶ່ງເກີດຂຶ້ນແບບນີ້. ຝາກຕິດຕາມຕໍ່ໄປພີ່ນ້ອງ ວ່າຊິດຸເດືອດສ່ຳໃດເນາະ. ສິ່ງທີ່ວ່າຕາແນມບໍ່ເຫັນກໍບໍ່ຄວນໄປລົບຫຼູ່ ຜູ້ໃດເຮັດສິ່ງໃດໄວ້ເນາະ, ຖ້າວ່າບໍ່ແມ່ນຂອງຂອງເຮົາ ຈັ່ງໃດກໍບໍ່ແມ່ນຂອງຂອງເຮົາເນາະພີ່ນ້ອງເນາະ. ຝາກກົດຕິດຕາມຕອນຕໍ່ໄປພີ່ນ້ອງ.